ເຈັບແຂນມື້ນີ້ຫັ້ນນະ ເຈັບຫົກແຂນ ຮູ້ສຶກວ່າມັນເປັນມຶນໆມື ໃຫ້ເພິ່ນບີບໃຫ້ ເພິ່ນແກ້ໄຂໃຫ້ ສັນຫຼັງກັບແຂນ ຮູ້ສຶກວ່າໄຄຂຶ້ນເນາະ. ຈັບຊິກໍເຈັບຢູ່ບໍ່? ເອີ ດຽວນີ້ນີ້ຈັບຊິ ບໍ່ເຈັບ ໄຄຂຶ້ນ ແຕ່ວ່າຍັງມີອາການມຶນມືຢູ່ ນິ້ວກ້ອຍກັບນິ້ວນາງຍັງມີອາການມຶນມືຢູ່. ໂອ້ ຜ່ານມາຄືດີ ດີເດເນາະ. ເອີ ມາ ແລ້ວເຈົ້າຍ່າງດຽວນີ້ຮູ້ສຶກເປັນໃດ? ເອີ ໄຄຂຶ້ນ ໄຄຂຶ້ນ ຍ່າງດີຂຶ້ນບໍ່? ເອີ ຍ່າງສະບາຍຂຶ້ນເດ້. ແລ້ວຫາຍໃຈ? ເອີ ຫາຍໃຈກໍສະບາຍຂຶ້ນ ດີຂຶ້ນບໍ່? ຫຼັງກໍບໍ່ໂກ່ງຫຼາຍຕິ? ເອີ ມັນກໍສາມາດຢຽດຂຶ້ນເນາະ ຫຼັງຈາກທີ່ວ່າເຮົານວດສັນຫຼັງກັບອັນນ່າ ນວດຫົກຂາຫັ້ນນະ ມັນກໍດີຂຶ້ນ. ວ່ານີ້ກໍອອກກຳລັງກາຍໄດ້ສະບາຍໆແດ່ໜ້ອຍໜຶ່ງເນາະ. ຜ່ານມາຫ້ວຍຍ່າງໄປນີ້ມຶນຍຶມຍຳ ຍຶມຍຳ ຍຶມຍຳໄປເລີຍ ຄືຊິລົ້ມຢູ່ເລີຍ. ດຽວນີ້ກໍຖືວ່າໄຄຂຶ້ນແດ່ ງ່າຍ ຍ່າງໄປຍ່າງມາງ່າຍຂຶ້ນ ແນວນັ້ນແຫຼະ. ໂອເຄ ອັນນີ້ຊື່ຫຍັງກໍ? ອັນນີ້ຊື່ຄຳເພັດ. ລອງເວົ້າໃຫ້ຟັງ ມັນຈະມາເທື່ອທີສອງແລ້ວ. ມາເທື່ອນີ້ຫວາ ມີສອງບ່ອນ ບ່ອນປຸກເອິກ ປຸກເອິກກັບແອວ ປຸກເອິກກັບແອວ ປົວ ກໍຮູ້ສຶກວ່າໄດ້ປົວແລ້ວກໍດີຂຶ້ນ ແລ້ວກໍປຸກເອິກນີ້ກໍບໍ່ເຈັບລະ. ບໍ່ເຈັບນານແລ້ວບໍ່? ມື້ນີ້ຕະກີ້ເຈັບ ປຸກເອິກຫັ້ນຫວາ? ກໍເປັນດົນແລ້ວກໍ ດົນບໍ່? ໄປກໍຫາໝໍຫຼາຍໝ່ອງແຫຼະ ໝໍຫຼວງກໍໄປ ໝໍພື້ນເມືອງກໍໄປ ເພິ່ນກໍວ່າຫຼາຍຢ່າງ ແຕ່ໝໍກໍເວົ້າຕ່າງກັນ ບາງຄົນກໍວ່າເອັນເຂົ້າຊ່ວງບໍ່ຈັ່ງຊີ້ ປົວກໍບໍ່ດີ ເພິ່ນກໍວ່າກະເພາະບໍ່ຊີ້ນະ ກໍບໍ່ແມ່ນ ບັດມາຫາເພິ່ນ ເພິ່ນມາກົດມາຫຍັງໃຫ້ ກໍວ່າດີທີ່ດີ ດຽວນີ້ກໍບໍ່ເຈັບແຫຼະ ແຕ່ແອວນີ້ກໍຖືວ່າດີຂຶ້ນຫຼາຍ. ໂອເຄເນາະ ເອົ້າ ມີຫຍັງຊິເວົ້າຕໍ່ບໍ່? ມີແຕ່ເທົ່ານີ້ແຫຼະ ຂໍຂອບໃຈທ່ານໝໍແຫຼະ. ຂອບໃຈທ່ານໝໍຫຼາຍໆ ຂອບໃຈທ່ານໝໍຫຼາຍໆ ປິ່ນປົວໃຫ້ສຸຂະພາບແຂງແຮງຂຶ້ນເນາະ ຢູ່ໃນສະພາບປົກກະຕິຫັ້ນນະ. ຂອບໃຈຫຼາຍໆ ນີ້ເກັ່ງທີ່ສຸດໃນໂລກເລີຍ ຊົມເຊີຍດັອກເຕີ ເນາະ ເນາະ.